ປະຊາຊົນລາວສາມາດວິພາກວິຈານການທຳງານຂອງລັດຖະບານໄດ້ບໍ່? ຄຳຕອບກໍຄືໄດ້ເດີທຸກຄົນ, ແຕ່ວ່າຕ້ອງຢູ່ໃນຂອບເຂດ. ແນ່ນອນເນາະທຸກຄົນ, ຍຸກນີ້ເປັນຍຸກສັງຄົມໂຊຊຽວ, ແຕ່ລະຄົນກໍຕ່າງມີເຟສບຸກ ຫຼືວ່າຕິກຕັອກເປັນຂອງຕົນເອງ ແລະ ການເສບຂໍ້ມູນຂ່າວສານກໍຊິເຂົ້າເຖິງຄົນກຸ່ມນັ້ນໄດ້ງ່າຍຂຶ້ນ ແລະ ແນ່ນອນເນາະທຸກຄົນເນາະ, ແຕ່ລະຄົນຍ່ອມມີຄວາມຄິດເຫັນທີ່ແຕກຕ່າງກັນ ຕັ້ງແຕ່ຍຸກສະໄໝກ່ອນ, ຕັ້ງແຕ່ພໍ່ແມ່ປູ່ຍ່າຕານາຍເຮົາແລ້ວ. ເພາະສະນັ້ນ ມາໃນຍຸກປັດຈຸບັນນີ້ກໍຄືກັນ, ຍ່ອມມີຄົນທີ່ມີຄວາມຄິດເຫັນຕ່າງຄືກັນ. ໃນເມື່ອມີຄວາມຄິດເຫັນຕ່າງໃນຍຸກກ່ອນກັບຍຸກປັດຈຸບັນນີ້ຕ່າງກັນ. ຍຸກກ່ອນນີ້ ໃນເມື່ອເຮົາມີຄວາມຄິດເຫັນຕ່າງແລ້ວ, ສິ່ງທີ່ເຮົາຢາກສະແດງອອກມັນກະຊິບໍ່ລວດເລັວ ຫຼືວ່າບໍ່ວ່ອງໄວເທົ່າຍຸກປັດຈຸບັນ. ແຕ່ວ່າຍຸກປັດຈຸບັນນີ້ນີ້ ເຮົາມີຄວາມຄິດເຫັນຕ່າງແລ້ວ, ເຮົາມີເຟສບຸກເປັນຂອງຕົນເອງ, ຕ່າງຄົນກໍຕ່າງສະແດງອອກໃນຊ່ອງເຟສບຸກ ຫຼືວ່າໂຊຊຽວມີເດຍຂອງຕົນເອງ. ບັດນີ້ວົກເຂົ້າສູ່ວ່າປະເທດລາວນີ້ ປະຊາຊົນລາວສາມາດວິພາກວິຈານລັດຖະບານໄດ້ບໍ່? ຄຳຕອບກໍຄືໄດ້, ແຕ່ວ່າຕ້ອງໃຫ້ຢູ່ໃນຂອບເຂດເດີທຸກຄົນ. ດັ່ງນັ້ນ ຄລິບນີ້ຂ້ອຍຈຶ່ງໄດ້ລວບລວມເອົາຂໍ້ມູນກ່ຽວກັບກົດໝາຍຂອງລາວນີ້ວ່າ ຂອບເຂດທີ່ເຮົາວິພາກວິຈານລັດຖະບານລາວໄດ້ນີ້ ເວົ້າໄດ້ສ່ຳໃດ ແລະ ແບບໃດທີ່ບໍ່ໃຫ້ເຮົາເວົ້າເຖິງ. ກໍຄືໃນທາງທິດສະດີ ແລະ ກົດລະບຽບກົດໝາຍຂອງ ສປປ ລາວນີ້ ປະຊາຊົນມີສິດໃນການສະແດງຄວາມຄິດເຫັນ, ແຕ່ມີຂອບເຂດ ແລະ ເງື່ອນໄຂທີ່ຄວນເຂົ້າໃຈດັ່ງນີ້. ໜຶ່ງ, ສິດທິຕາມລັດຖະທຳມະນູນ. ຕາມລັດຖະທຳມະນູນແຫ່ງ ສປປ ລາວນີ້ ປະຊາຊົນມີສິດເສລີພາບໃນການປາກເວົ້າ, ຂີດຂຽນ ແລະ ການຮ່ວມຊຸມນຸມທີ່ບໍ່ຂັດຕໍ່ລະບຽບກົດໝາຍ. ນອກຈາກນີ້ ພັກ ແລະ ລັດຍັງມີນະໂຍບາຍສົ່ງເສີມໃຫ້ປະຊາຊົນນີ້ຕຳໜິ, ສົ່ງຂ່າວ ຫຼື ປະກອບສ່ວນຄວາມຄິດເຫັນເພື່ອປັບປຸງເຮັດວຽກຂອງພະນັກງານລັດໃຫ້ດີຂຶ້ນ. ສ່ວນຂອບເຂດ ແລະ ຂໍ້ຫ້າມ, ອັນນີ້ຄືຂອບເຂດ ແລະ ຂໍ້ຫ້າມ. ເຖິງວ່າປະຊາຊົນນີ້ຊິມີສິດ, ແຕ່ການເວົ້າເຖິງພັກລັດຕ້ອງຢູ່ໃນຂອບເຂດທີ່ກົດໝາຍກຳນົດໄວ້. ກໍຄື ໜຶ່ງ, ຫ້າມບິດເບືອນຄວາມຈິງ, ບໍ່ໃຫ້ສ້າງຂ່າວປອມ ຫຼື ໃສ່ຮ້າຍປ້າຍສີເຮັດໃຫ້ອົງການຈັດຕັ້ງລັດເສຍຫາຍ. ສອງ, ຄວາມໝັ້ນຄົງຂອງຊາດ, ຫ້າມການເຄື່ອນໄຫວ ຫຼື ການປາກເວົ້າທີ່ມີລັກສະນະໂຄສະນາຕໍ່ຕ້ານ ສປປ ລາວ ຫຼື ສ້າງຄວາມແຕກແຍກພາຍໃນຊາດ. ສາມ, ກົດໝາຍທີ່ວ່າດ້ວຍຄອມພິວເຕີ. ການວິພາກວິຈານຜ່ານສື່ສັງຄົມອອນລາຍ ບໍ່ວ່າຊິເປັນເຟສບຸກ, ຕິກຕັອກ ແມ່ນຖືກຕິດຕາມຢ່າງໃກ້ຊິດ. ຖ້າເນື້ອຫາຖືກເບິ່ງວ່າສ້າງຄວາມປັ່ນປ່ວນ, ອາດຈະມີຄວາມສ່ຽງທາງດ້ານກົດໝາຍ. ບັດທີນີ້ ຊ່ອງທາງການສະແດງຄວາມຄິດເຫັນທີ່ປອດໄພ. ປັດຈຸບັນນີ້ລັດຖະບານລາວນີ້ໄດ້ເປີດຊ່ອງທາງໃຫ້ປະຊາຊົນສະແດງຄວາມຄິດເຫັນໄດ້ຢ່າງເປັນທາງການ ເຊັ່ນ ໜຶ່ງ, ສາຍດ່ວນສະພາແຫ່ງຊາດ ກໍຄືເບີ 156 ເພື່ອໃຫ້ປະຊາຊົນນີ້ໂທໄປຮ້ອງຮຽນ ຫຼື ສະເໜີບັນຫາຕ່າງໆ. ສອງ ກໍຄືການປຶກສາຫາລືໃນກອງປະຊຸມ, ການປະກອບຄວາມຄິດເຫັນຜ່ານອົງການຈັດຕັ້ງມະຫາຊົນ ຫຼື ພາຍໃນບ້ານ, ກໍຄືເວລາທີ່ປະຊາຊົນເຮົານີ້ ເວົ້າເຖິງປະຊາຊົນຄົນທຸກຍາກເຮົານີ້ ກໍຄືຕອນທີ່ນາຍບ້ານປະຊຸມກັນ ເຮົາກໍສາມາດປະກອບສ່ວນສະແດງຄວາມຄິດເຫັນໄດ້. ສະຫຼຸບແລ້ວກໍຄື ສາມາດເວົ້າ ຫຼື ວິພາກວິຈານໃນລັກສະນະການຕິຊົມເພື່ອພັດທະນາ ແລະ ຕ້ອງມີຂໍ້ມູນທີ່ເປັນຄວາມຈິງ, ແຕ່ຖ້າເປັນການວິພາກວິຈານໃນລັກສະນະທີ່ຮຸນແຮງ, ໂຈມຕີລະບອບການປົກຄອງ ຫຼື ສ້າງຄວາມບໍ່ສະຫງົບ, ກໍອາດຈະຜິດຕໍ່ກົດໝາຍຂອງລາວໄດ້. ເພາະສະນັ້ນ ອັນນີ້ກໍຄືຂໍ້ມູນທີ່ຂ້ອຍນີ້ລວບລວມມາ ຫຼືວ່າຖ້າມີຜູ້ໃດມີຄວາມຄິດເພີ່ມເຕີມຈາກນີ້ກໍມາສະແດງ ຫຼືວ່າມາແຊຂໍ້ມູນໃຫ້ກັນໄດ້ເນາະທຸກຄົນເນາະ. ອັນນີ້ກໍຄືໃຫ້ເຮົາໄປຊັ່ງຊາເບິ່ງວ່າ ສິ່ງທີ່ເຮົາເຮັດ ເຮົາກະທຳທີ່ຜ່ານມານະ ຕາມທີ່ຂ້ອຍເວົ້ານີ້ມັນເກີນບໍ່? ຖ້າມັນເກີນກໍໃຫ້ຖອຍລົງໄປ, ຖ້າແມ່ນວ່າມັນບໍ່ເກີນກໍໂອເຄ ຢູ່ໃນຂອບຂອງກົດໝາຍລາວຢູ່ເດີທຸກຄົນເດີ. ອັນນີ້ກໍເຮັດຈັ່ງໃດກໍໄດ້ເນາະ ໃຫ້ປະຊາຊົນຄົນລາວເຮົານີ້ຊ່ອຍກັນນີ້ແຫຼະ. ປົກປັກຮັກສາບ້ານເມືອງຂອງເຮົາ, ພັດທະນາປະເທດຊາດບ້ານເຮົານີ້ແຫຼະທຸກຄົນເນາະ. ເພາະວ່າເຮົາກໍເປັນຄົນໜຶ່ງທີ່ເປັນຄົນລາວຄືກັນເນາະທຸກຄົນ.